ໂອ້ຍ ເອົ້າ ອັນນີ້ນີ້ເປັນຫຍັງ ກັບລາກອອກມາຢູ່ນີ້ນະ. ເອ ນີ້ ງຶດພີ່ນ້ອງ. ນັ້ນ ບ່າວຈັນໃສ່ບັກເດີໆ ກັບດຶງອອກມາທາງພີ້. ເຮີ້ຍ ມາກາຍຢູ່ນີ້ພີ່ນ້ອງ ພິຈາລະນາຊ່ວຍບ່າວຈັນແດ່ ແບບນີ້ນະພີ່ນ້ອງເອີຍ. ນັ້ນ ບ່າວຈັນກໍໃສ່ແບບນີ້ຢ່າງຄັກແນ່ໄດ໋ ເຂົ້າບໍ່ມີຈັກແປັບເລີຍ ກັບບໍ່ລັນຊ້ຳ ບາດໂທ້. ໂອ້ຍ ຍັງບໍ່ມາພີ່ນ້ອງ. ນັ້ນ ນັ້ນ ເຂົ້າເຮົາກໍມີອັນຍັງໄປເຈາະກິນອີກຢູ່ ມີອັນແນວເຈາະກິນຢູ່ພີ່ນ້ອງ ນີ້ເຫັນບໍ່ນີ້. ໂອ້ໂທ້ ມາ ລັກສະນະມາເຈາະກິນທາງຂ້າງເດ້ພີ່ນ້ອງ ນີ້ ເຈາະກິນທາງນີ້ ແລ້ວນັ້ນ ແປງກັບອີກກໍບໍ່ໃຫ້ມັນເຂົ້າທາງຂ້າງ. ບໍ່ເປັນຫຍັງ ສີດຫົວເຊື້ອໃສ່ອີກ ປະນີ້ ມຶງຕ້ອງມີມື້ໃດມື້ໜຶ່ງຕ້ອງລັນມຶງອະ. ໂອເຄ ບໍ່ເປັນຫຍັງດອກ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ບ່າວຈັນພາພີ່ນ້ອງມາໃສ່ກັບນີ້ ກັບ 15 ຫຼັກ ຈະໃສ່ຢູ່ປ່າໂຄກແບບນີ້ພີ່ນ້ອງເອີຍນີ້. ແຕ່ວ່າປ່າກໍແຫ້ງ ງົວຄວາຍກໍເລາະເຕັມແຖວນີ້ພີ່ນ້ອງ. ແຕ່ວ່າກໍເບິ່ງຮອຍນີ້ ບ່າວຈັນມາຊອກຫາດັກນົກ ມັນຍັງມີຮ່ອງຮອຍໄປນະ ເສັ້ນທາງມັນໄປໆມາໆ ບາງບ່ອນບາງຈຸດນະ. ຈະພາພີ່ນ້ອງໄປເບິ່ງນຳກັນພີ່ນ້ອງເອີຍ ບ່າວຈັນຈະໃສ່ແນວໃດ ແລ້ວກໍຈະໃສ່ບ່ອນໃດແດ່ ໃສ່ບ່ອນໃດແດ່. ທາງພຸ້ນກໍຫຼັງຄອງພຸ້ນເນາະ ກັບ 15 ຫຼັກ ແຕ່ວ່າຈະໃສ່ກະແຈກກະຈາຍຢູ່ຕາມແຖວນີ້ ບ່ອນໃດມີຮອຍແລ້ວກໍຈະວາງລົງຫັ້ນນະ ຕາມເຍື່ອເຂົ້າສານເຂົ້າເປືອກພີ່ນ້ອງ. ໄປ ນີ້ພີ່ນ້ອງ ມັນຈະມີ ເມື່ອກ່ອນບ່າວຈັນໃສ່ຢູ່ນີ້ ນີ້ ຮອຍເຂົ້າເປືອກນີ້ ເສັ້ນທາງເພິ່ນຫັ້ນນະ ນີ້ ເດີນໆເບິ່ງແມ ເພິ່ນຂຸດໆໆໆນະ ແຕ່ປ່າແຫ້ງແລ້ງແລ້ວນີ້. ແຕ່ວ່າຈັນຈະໃສ່ເຂົ້າໄປຢູ່ໃນນີ້ ພີໆ ກ່ອນນີ້ ເປັນໜາມໝົດພີ່ນ້ອງນີ້ ໜາມນີ້ນີ້. ຊ່ວງນີ້ນະ ປັກແລ້ວແມ່ນ ໂອ້ຍ ເຈັບຂະໜາດພີ່ນ້ອງ ມັນແຫ້ງນະ. ບ່າວຈັນຈະພີເຂົ້າໄປຢູ່ໃນເພິ່ນນະ ໃສ່ຢູ່ໃນກ່ອນພີ່ນ້ອງເດີ. ຢູ່ໃນເພິ່ນກໍມັນຈະເປັນຂວຍເກົ່າເດ້ ນີ້ໆໆ ແຕ່ມັນກໍມີທາງແບບເລາະໆໆນະ ໜ້ອຍດຽວນີ້. ຄ່ອຍ ບ່າວຈັນຈະໃສ່ຢູ່ນີ້ເດີ ນີ້ ເຄຍໆ ນີ້ລະ ນີ້ ຈະໃສ່ຢູ່ນີ້ ລອງເບິ່ງ ນີ້ ໃສ່ຢູ່ນີ້ລະ ນີ້ ເຄຍໆ ແບບນີ້ກ້ຽງໆ ແລ້ວກໍຈະໃສ່ລົງໄປພີ່ນ້ອງ. ເອົາຫົວເຊື້ອຊິດເຂົ້າໄປໜ້ອຍໜຶ່ງພີ່ນ້ອງ ນີ້. ໂອເຄ ສາມປືດສີ່ປືດກໍວ່າໄປ. ເບິ່ງພີ່ນ້ອງນີ້ ບ່ອນນີ້ກໍມັນຂຸດຂວຍເກົ່າໆນະພີ່ນ້ອງ ກໍບໍ່ຮູ້ວ່າໜູຢູ່ນີ້ມັນໄປໃສເນາະ. ບ່າວຈັນກໍເຄຍໆໃສ່ນີ້ເນາະ ບ່ອນນີ້ ນີ້ໆໆ ຈະໃສ່ຢູ່ນີ້ກ່ອນ. ເປັນຂວຍເພິ່ນນະຫັ້ນ ເຄຍສະຢູ່ຫັ້ນ ເພິ່ນແມ່ນເຂົ້າໄປໃນເພິ່ນບໍ່ ຫຼືໄປທາງໃດເນາະ ກໍລອງເບິ່ງໃສ່ປະໄວ້ກ່ອນ. ນີ້ພີ່ນ້ອງເຫັນບໍ່ນີ້ ຂວຍເກົ່າໆນີ້ ຮູເກົ່າໆຢູ່ພຸ້ນນະ ມັນຈະມີຫຼືບໍ່ມີນີ້ ເຫັນບໍ່? ນີ້ໆໆ ພີ່ນ້ອງ ນີ້ຂວຍເພິ່ນນະ ແບບນີ້ໄດ໋ພີ່ນ້ອງ. ນີ້ເບິ່ງແມ່ຂວຍ ໂອ້ ພີ່ນ້ອງ ສຸດຍອດເລື່ອງຂວຍນະ. ເຮົາຈະໃສ່ກັນສອງຫຼັງເດີ ຢູ່ນີ້ຫຼັງໜຶ່ງ ບາງຫຼັງໜຶ່ງ ເຮົາຈະຢຽບໄປຢູ່ເພິ່ນ ໄປດັກຢູ່ເພິ່ນຫຼັງໜຶ່ງ. ຂໍອະນຸຍາດໃສ່ກ່ອນ ມັນບໍ່ຊ່າງຕັ້ງກ້ອງພີ່ນ້ອງ. ນີ້ພີ່ນ້ອງ ໂຕນີ້ກໍເສັ້ນທາງເພິ່ນມາຢູ່ພຸ້ນ ແຕ່ວ່າຈະແມ່ນໜູທອງຂາວ ຫຼືວ່າໜູພຸກບໍ່ຮູ້ ແລ້ວໄປນີ້ໆໆ ເກົ່າໆໄວ້ໜ້ອຍໜຶ່ງ ແຕ່ວ່າກໍໃສ່ຢູ່ນີ້ນີ້ ຢຽບໃສ່ ຈຶບ ນີ້ ປາດນີ້ ປະມານນີ້ລະ. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ພາມາຢາມກັບໜູພີ່ນ້ອງເອີຍ ເມື່ອວານໃສ່ໄວ້ ໄປ ມື້ນີ້ແດດກໍອອກເຊົ້າລະ. ໃສ່ຢູ່ນີ້ສາມຫຼັງ ທັງໝົດໃສ່ 15 ໄປເບິ່ງນຳກັນວ່າຊິໝານບໍ່. ໃສ່ຢູ່ໃກ້ບ້ານຊື່ດອກ ບໍ່ໄດ້ໃສ່ໄກດອກ ໄປເບິ່ງຫຼັງແລກພີ່ນ້ອງເອີຍ ໝານບໍ່? ບໍ່ຖືກກໍໃສ່ປະໄວ້ຄືເກົ່ານີ້ລະ. ໂອ້ເດີ ເຂົ້າບ່າວຈັນຍັງເຕັມອາຍະຢູ່ ບໍ່ລັນຊ້ຳ ໄປ ໝາກໍໝາເຫົ່າ. ໄປເບິ່ງຫຼັງທີສອງ ຫຼັງສອງກໍ ໂອ້ ບໍ່ລັນຢູ່ຄືເກົ່າເວີຍ ນີ້ ກອງເຂົ້າບ່າວຈັນເຕັມອາຍະ ປາດນີ້ກ່ອນ ປິດໄປ ປິດໜ້ອຍໜຶ່ງກ່ອນ ເພື່ອປ້ອງກັນຄົນແດ່ພີ່ນ້ອງເອີຍ. ຫຼັງສອງກໍເຕັມ ໄປເບິ່ງຫຼັງສາມ ຫຼັງສາມກໍຢູ່ນີ້ແຫຼະ. ໝານບໍ່? ໂອ້ ເຂົ້າຍັງເຕັມອາຍະ ແຕ່ຍັງບໍ່ມີຮອຍມີຫຍັງມາຈົກກິນພີ່ນ້ອງ ຢູ່ຄືເກົ່າ ແຕ່ເປັນຂວຍເກົ່າໆນະ ຖິ້ມໄວ້ນີ້ກ່ອນພີ່ນ້ອງ ຈັກມື້ໜຶ່ງສອງມື້ພຸ້ນລະ. ຢູ່ຈຸດແຖວນີ້ປະມານສີ່ຫ້າຫຼັງພີ່ນ້ອງ. ໂອ້ຍ ແດດກຳລັງຂຶ້ນເລີຍ ຂອບຟ້າລະເຫຼື້ອມຕາພີ່ນ້ອງ. ໄປ ປ່ານີ້ນະ ຫຍ້າໜາມນີ້ນະພີ່ນ້ອງ. ໂອ້ ປັກຄວາມເຈັບ ປັກນະ ໃສ່ໄວ້ຕື່ມອີກມື້ໜຶ່ງກ່ອນ ບໍ່ໝານກໍບໍ່ເປັນຫຍັງ. ມັນນະປະໆລະດົນໆລະອອກມາກິນໄດ້ພີ່ນ້ອງ. ນີ້ ໂຕນີ້ຍັງຢູ່ຄືເກົ່າພີ່ນ້ອງເອີຍ. ແຕ່ວ່າເອົາເຫຍື່ອເຂົ້າໃສ່ໄປບາດໜຶ່ງກ່ອນ ມັນຕ້ອງມີໂຕໃດໂຕໜຶ່ງອອກມາກິນ. ມັນຈົກກິນເຂົ້າເຮົາຢູ່ໃດ໋ ຈະແມ່ນໜູຊິງ ຫຼືວ່າໜູທອງຂາວປະມານນັ້ນເດ້ ເມັດເຂົ້າສະອອກໄປ ແຕ່ບໍ່ຢຽບກັບ. ປ່າຫຍ້ານີ້ນະ ໂອ້ຍ ໜາມຄວາມຫຼາຍພີ່ນ້ອງເອີຍ ບໍ່ໃຫ້ວ່າ. ແຕ່ໃກ້ບ້ານບ່າວຈັນ ບ່າວຈັນກໍບໍ່ໄດ້ເຄີຍມາຫາກິນ ແຕ່ຫາກກໍໄດ້ໜູສອງສາມໂຕນີ້ແຫຼະ ດຽວນີ້ກໍໄດ້. ແຕ່ກ່ອນອັນນະ ກຳລັງກ່ຽວເຂົ້າກໍພໍໄດ້ກິນຢູ່. ຢູ່ໃສບໍ່ ບໍ່ໄດ້ໝາຍສ່ຳໃດບາດນີ້ນະ. ບ່າວຈັນບໍ່ໝາຍວ່າມັນຢູ່ໃສ. ເອີ ຊິເຫັນກັບຢູ່ບໍ່ ບໍ່ໝາຍນະ. ຊິຈື່ບ່ອນຢູ່ຫວາ? ມັນຢູ່ແຖວນີ້ນະ. ເອີ ຢູ່ນີ້ລະ. ເອົາໄດ້ບໍ່? ໝານໂຕຈັກໂຕຈັກແຕ້ມໄດ້ບໍ່? ໂອ້ຍ ຍັງຢູ່ຄືເກົ່າພີ້ນະ ເຂົ້າຍັງເຕັມອາຍະຢູ່. ນີ້ເບິ່ງແມ່ເຫັນບໍ່ ຂວາຍໜູນະ ແຖວນີ້ນະ. ແຕ່ວ່າຮອຍເກົ່າຮອຍໃໝ່ລະມັນມາຂຸດກິນໂດນນີ້ພີ່ນ້ອງ ເຕັມ. ເຂົ້າບ່າວຈັນຍັງກອງຢູ່ ຫຼັງໜຶ່ງຢູ່ນີ້. ເກັບໄປນີ້. ຜ່ານຂຶ້ນ ລັ່ນບໍ່? ໂອ້ ບໍ່ລັ່ນຊ້ຳນີ້. ພີ່ນ້ອງເບິ່ງແມ ຮອຍໜູນະ. ເອີ ເທີ ຍັງບໍ່ລັ່ນພີ່ນ້ອງ ບໍ່ມີຫຍັງມາເກັບກິນເທື່ອພີ່ນ້ອງ ຍັງຢູ່ຄືເກົ່າ. ປ່າກໍປ່າແລ້ງໆລະພີ່ນ້ອງເອີຍ ເບິ່ງແມ ເອົາໝົດ ຄັນໄຟຈູດ ໂອ້ຍ ພີ່ນ້ອງເອີຍ ຜິດດີໄດ໋ແບບນີ້ນະ. ຢູ່ນີ້ໃສ່ສອງຫຼັງ. ໃສ່ຮອຍເກົ່າ ນາຍພານເຂົາມາກອງເຂົ້າຫັ້ນລະພີ່ນ້ອງເອີຍ. ເຂົາກອງເຂົ້າແຕ່ວ່າດົນແລ້ວ ເຂົາກໍຢູ່ນີ້ບໍ່? ໂອ້ ແມ່ນຢູ່ນີ້ນີ້ ເບິ່ງແມ ເຂົາກິນເຂົ້ານະ. ແຕ່ອາຈານໃສ່ ໄດ້ຫວາ? ອັນນີ້ກໍແປັບດຽວພີ່ນ້ອງເອີຍ ບໍ່ໄດ້ອັນໝາຍແລ້ວກໍທີ່ວ່າຫຼົງໄປຫຼົງມາຢູ່. ດຽວເດີ ຢູ່ນີ້ ໂອ້ ໂອ້ຍ ເອົ້າ ອັນນີ້ນີ້ເປັນຫຍັງ ກັບລາກອອກມາຢູ່ນີ້ນະ. ເອ ນີ້ ງຶດພີ່ນ້ອງ ນັ້ນ ບ່າວຈັນໃສ່ບັກດີໆ ກັບດຶງອອກມາທາງພີ້. ເຮີ້ຍ ມາກາຢູ່ນີ້ພີ່ນ້ອງ ພິຈາລະນາຊ່ວຍບ່າວຈັນແດ່ ແບບນີ້ນະພີ່ນ້ອງເອີຍ. ນັ້ນ ບ່າວຈັນກໍໃສ່ແບບນີ້ຢ່າງຄັກແນ່ໄດ໋. ມີນາຍພານເຂົ້າມາບໍ່? ໃສ່ແບບນີ້ ກາຍແບບນີ້ ແຕ່ກັບອັນດຶງອອກ. ເບິ່ງຫຼັງນີ້ກ່ອນ ມັນໃກ້ກັນຕິດກັນນີ້ນະ. ນັ້ນ ກັບຫຼັງນີ້ ສະເພາະໂຕນີ້ຢູ່ໄວ້ພີ່ນ້ອງ ໂຕນັ້ນນະດຶງຂຶ້ນ. ຮະ ພີ່ນ້ອງເອີຍ ຫຼັງນີ້ເປັນຕາງຶດຢູ່ ແມ່ນຫຍັງດຶງ ຫຼືວ່າດຶງອອກມາ ມາກາຍຢູ່ນີ້ພີ່ນ້ອງ. ໂອ້ຍ ໂອ້ຍ ຢາມມາເກົ້າຫຼັງແລ້ວພີ່ນ້ອງເອີຍ ກໍບໍ່ຖືກເວີຍ. ໄປເບິ່ງ ຍັງມີຢູ່ລຽບຄອງສອງສາມຫຼັງຊື່. ໄປ ຢູ່ນີ້ນະ ໃສ່ບ່ອນຮອຍເກົ່າຂອງບ່າວຈັນນີ້ລະ ອັນໂຕນີ້ນະ ໃສ່ຕາມນີ້ນະ. ລັ່ນບໍ່? ໂອ້ ຫຼັງນີ້ນະເຮີ້ຍ ເກັບກິນເຂົ້າຈົນໝົດພີ່ນ້ອງ. ອ້າວ ກັບບໍ່ລັ່ນ ເຫັນບໍ່ພີ່ນ້ອງ? ນັ້ນ ເຂົ້າບໍ່ມີຈັກແປັບເລີຍ. ກັບບໍ່ລັ່ນຊ້ຳ. ບໍ່ໂທ້ ແມ່ນມົດອະແມ່ນຫຍັງ? ເບິ່ງແມ່ ນີ້ເສັ້ນທາງເພິ່ນມາ ເພິ່ນກ້ຽງໆ ໃສ່ອີກກ່ອນພີ່ນ້ອງ. ໂອ້ ບໍ່ເປັນຫຍັງ ມື້ໃດມື້ໜຶ່ງມັນຕ້ອງເສັດພີ່ນ້ອງ. ບໍ່ ໄວ້ນີ້ກ່ອນ. ຍັງເຫຼືອກັບປະມານຫ້າຫຼັງແລ້ວພີ່ນ້ອງເອີຍ ຍັງແປດຫຼັງເກົ້າຫຼັງ ຫຼັງນີ້ຫຼັງໜຶ່ງ ຫຼັງນີ້ເສັດໃຫ້ເຮົາບໍ່? ໂອ້ຍ ຍັງບໍ່ມາພີ່ນ້ອງ ນັ້ນ ນັ້ນ ເຂົ້າເຮົາກໍມີອັນຍັງໄປເຈາະກິນອີກຢູ່ ມີອັນແນວເຈາະກິນຢູ່ພີ່ນ້ອງນີ້ ເຫັນບໍ່ນີ້? ໂອ້ໂທ້ ມັນລັກສະນະມາເຈາະກິນທາງຂ້າງເດ້ພີ່ນ້ອງ ນີ້ ເຈາະກິນທາງນີ້ ແນວນັ້ນ ແປງກັບອີກກໍບໍ່ໃຫ້ມັນເຂົ້າທາງຂ້າງ. ບໍ່ເປັນຫຍັງ ສີດຫົວເຊື້ອໃສ່ອີກ ປະນີ້ ມຶງຕ້ອງມີມື້ໃດມື້ໜຶ່ງຕ້ອງລັ່ນມຶງອະ. ໂອເຄ ບໍ່ເປັນຫຍັງດອກ ຍັງເຫຼືອກັບສອງສາມຫຼັງລະ ໂອ້ຍ. ຢູ່ນີ້ໃສ່ຮ່ອງຮອຍເກົ່າຊື່ບ່ອນນີ້ນະ ເມື່ອກ່ອນກໍທົ່ງຢູ່ໜອງຂາວລະ. ນັ້ນ ຍັງມີລັກສະນະມາເຄ່ຍກິນອີກພີ່ນ້ອງ. ເອົາເບົານີ້ ມາເຂົ້າທາງຂ້າງອີກແລ້ວພີ່ນ້ອງເອີຍ. ນັ້ນ ນັ້ນ ບໍ່ຢຽບຊື່ໆ ນັ້ນ ປາດໂທ້ ຄືເກົ່າແຫຼະ. ຍັງກັບຢູ່ນີ້ຫຼັງໜຶ່ງ ຢູ່ນີ້ຫຼັງໜຶ່ງ ຍັງເຫຼືອກັບສາມຫຼັງ ສີ່ຫຼັງຢູ່ແຄມຄອງຫັ້ນ. ໂອ້ຍ ຈະອີໄດ້ບໍ່? ຫຼັງນີ້ກ່ອນ ຈະອີບໍ່? ໂອ້ຍ ຍັງເຕັມເຂົ້າອາຍາຢູ່ພີ່ນ້ອງ ບໍ່ລັ່ນ. ຫຼັງນີ້ເດີ ໂອ້ຍ ຍັງເຕັມເຂົ້າອາຍາຢູ່ພີ່ນ້ອງ. ໂອ້ ມື້ນີ້ນະ ບໍ່ເຂົ້າເດີ ໜູບໍ່ເຂົ້າມື້ນີ້ນະ. ນີ້ ເຕັມຢູ່ນີ້ແຫຼະພີ່ນ້ອງ ບໍ່ເປັນຫຍັງ ແຕ່ວ່າເອົາເຍື່ອເຂົ້າໃສ່ອີກກ່ອນ. ມື້ນີ້ນີ້ຍອມຮັບ ບໍ່ໝານເດີ ໃສ່ກັບຮອດ 10 ປາຍຫຼັງພີ່ນ້ອງ ບໍ່ຖືກຈັກໂຕເລີຍ. ຝາກກົດໄລກົດແຊ ຝາກຕິດຕາມໄດ້ເດີພີ່ນ້ອງເອີຍ. ຍັງເຫຼືອແຕ່ກັບຫຼັງດຽວຢູ່ຄອງນີ້ ກໍຊິບໍ່ຖືກດອກ ຫຼັງອື່ນທີ່ບໍ່ສຳຄັນ ຄືວ່າໃສ່ມາກໍຍັງບໍ່ເອົາ. ຫຼັງນີ້ນີ້ບໍ່ໝານເນາະພີ່ນ້ອງ. ວ້າຍ ຍັງຢູ່ຫຼັງແຄມຄອງນີ້ນະ. ອັນນີ້ກໍໃສ່ປະໄວ້ດົນແລ້ວພີ່ນ້ອງ ໃສ່ຖິ້ມໄວ້ຊື່ໆ. ແຕ່ເຍື່ອນະ ມັນເພິ່ງບໍ່ລັ່ນດອກ ບ່ອນນີ້ກໍໄດ້. ນີ້ ໄມ້ມັນກໍມີຮ່ອງຮອຍມັນກິນຢູ່ພີ່ນ້ອງ. ແຕ່ວ່າບໍ່ຮູ້ວ່າມັນຈະກິນຍາມໃດ ມັນໃສ່ສຽບເຍື່ອຫອຍດີບໍ່ເນາະພີ່ນ້ອງເນາະ. ມີເຍື່ອຫອຍພີ່ນ້ອງ ບໍ່ໝານເດີ ຫຼັງນີ້ກະໝົດແລ້ວພີ່ນ້ອງເອີຍ. ພົບກັນໃນໂອກາດຕໍ່ໄປຊະ ບໍ່ໝານກະບໍ່ເປັນຫຍັງພີ່ນ້ອງ ກໍຈະລົງຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມລະພີ່ນ້ອງເອີຍ. ຍອມຮັບ ໂອ້ຍ ແນວມັນບໍ່ໝານເນາະ ບໍ່ໄດ້ໜູຮອດສົກຕົວກັບ ວາງກັບດັກໄວ້ທັງຄືນ 15 ຫຼັງ ຢູ່ຊື່ໆ ພີ່ນ້ອງ ບໍ່ມີໂຕລັ່ນຈັກອັນເລີຍ. ເອົາ ກໍສ່ຳນີ້ລະພີ່ນ້ອງເອີຍ ພໍ້ກັນມື້ອື່ນຕໍ່ໄປເລີຍພີ່ນ້ອງເນາະ. ຈະໝານອອກ ຄັນບໍ່ໝານແລ້ວກໍຈັ່ງຄ່ອຍເກັບເອົາພີ່ນ້ອງ ວ່າຊັ້ນລະ.